ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ອາລີຟາມກໍເດີນທາງປະມານ 50 ກວ່ານາທີ ເກືອບ 1 ຊົ່ວໂມງເຈົ້າ ເພື່ອໄປຊື້ໄກ່ຊຸມນີ້ລະເຈົ້າ. ຈາກຄລິບທີ່ທາງອ້າຍເພິ່ນຖ່າຍສົ່ງມາເຈົ້າເນາະ ອາລີຟາມເຫັນວ່າໄກ່ງາມຫຼາຍເນາະ ເປັນໄກ່ລາດຊອດໄກ່ຕີເຈົ້າເນາະ ໂຕໃຫຍ່ງາມຮຶກ. ອາລີຟາມເຫັນຄລິບກໍຟ້າວຊິງລົດໄປເອົາເລີຍເຈົ້າ ຢ້ານແມ່ຄ້າຄົນອື່ນໄປຊື້ຕັດໜ້າ. ສຳລັບຄອບຄົວທາງອ້າຍເພິ່ນເປັນຄົນນະຄອນຫຼວງເນາະເຈົ້າ ແຕ່ວ່າຊ່ວງວັນເສົາ ສຸກ ເສົາ ອາທິດ ຈະໄປປະຈຳຢູ່ສວນເຈົ້າເນາະ ເພິ່ນພັກຜ່ອນຫຼັງເວລາເຮັດວຽກເນາະ. ເວົ້າງ່າຍໆ ຄືໄປຢູ່ກັບທຳມະຊາດເນາະ. ເສັ້ນທາງໃກ້ຊິຮອດບ້ານອ້າຍຂອງເພິ່ນກະ ມັນຢາກເປັນທາງ ເຂົາເອີ້ນມີຂຸມແໜ້ດໜຶ່ງເຈົ້າເນາະ ແຕ່ກໍຖືວ່າສະດວກຢູ່. ຊ່ວງນີ້ເປັນຊ່ວງທີ່ປະຊາຊົນກຳລັງເຮັດນາແຊງເຈົ້າເນາະ ເຂົ້າກຳລັງງາມພໍດີເລີຍເຈົ້າ. ຂີ່ມາປະມານເກືອບ 1 ຊົ່ວໂມງ ກໍພໍດີມາຮອດສວນທາງອ້າຍເພິ່ນເຈົ້າເນາະ ກໍມີໜອງປາເນາະ ແລ້ວກໍມີຄອງໃສ່ໄກ່ເນາະ. ອັນທີ່ຕິດໃຈທີ່ສຸດກໍຄືເຫັນໄກ່ຂອງເພິ່ນນີ້ລະເນາະ ມັນງາມເຈົ້າເນາະ ໄກ່ໂຍກໃຫຍ່ເນາະ ຂຸນເຮັດຊີ້ນກະໄດ້ນ້ຳໜັກດີເນາະ. ອາລີຟາມຊັ່ງເບິ່ງນີ້ ໂອ້ ສຸດຍອດເລີຍເຈົ້າເນາະ ໄດ້ນ້ຳໜັກຫຼາຍ. ສຳລັບອາຫານທີ່ເພິ່ນໃຊ້ລ້ຽງເນາະ ເພິ່ນຈະໃຊ້ສາລີ ຮຳ ແລ້ວກໍປົນກັບເຂົ້າປາຍ ແຕ່ວ່າໄກ່ໄດ້ນ້ຳໜັກດີຂະໜາດເລີຍເຈົ້າເນາະ. ອ້າຍເພິ່ນວ່າການເລີ່ມຕົ້ນເຮັດຄອກໄກ່ຊຸມນີ້ນີ້ເຈົ້າ ຊື້ໄກ່ແມ່ມາສາມໂຕ ແລ້ວກໍໂຕຜູ້ໂຕໜຶ່ງ ຈາກນັ້ນມັນກໍຂະຫຍາຍອອກ ຂະຫຍາຍອອກເນາະເຈົ້າເນາະ ຈົນຊິລ້ຽງບໍ່ໄຫວເລີຍລະ. ເພິ່ນນີ້ເປັນລູກຄ້າຕູ້ຟັກໄຂ່ຂອງອາລີຟາມເຈົ້າ ແລ້ວກໍມີຄອກອະນຸບານນຳເຈົ້າເນາະ. ຫຼັງຈາກເພິ່ນຟັກແລ້ວ ເພິ່ນກໍໃສ່ຄອກອະນຸບານຂອງອາລີຟາມແບບເປັນອໍໂຕ້ຫັ້ນ ຈາກນັ້ນມັນໃຫຍ່ ແລ້ວກໍເອົາມາໃສ່ແບບນີ້ເຈົ້າເນາະ ກໍຖືວ່າຂະຫຍາຍໄວຫຼາຍເລີຍເຈົ້າ. ອັນນີ້ແມ່ນລັອດທຳອິດທີ່ສັ່ງເຈົ້າເນາະ ກໍໄດ້ນ້ຳໜັກຖືວ່າຫຼາຍເຈົ້າເນາະ ໄກ່ບໍ່ຫຼາຍປານໃດ ແຕ່ວ່າແຕ່ລະໂຕຕຸ້ຍພີດີງາມຂະໜາດເລີຍເຈົ້າ. ທຳອິດອາລີຟາມກໍວ່າຊິຊື້ສ່ຳເຕັມກະເຂງນີ້ກໍຊິກັບເຈົ້າເນາະ ແຕ່ວ່າຊື້ໄປຊື້ມາ ນັບໄປນັບມາ ຫຼາຍຂຶ້ນຫຼາຍຂຶ້ນເຈົ້າ ຈົນໄດ້ມາໃສ່ກະສອບເນາະ ເພາະວ່າໄກ່ໂຕໃດກໍມີແຕ່ໂຕງາມໆເຈົ້າ ອາລີຟາມກໍບໍ່ຢາກພາດ ເພາະວ່າເພິ່ນກໍໃຈດີ ໄກ່ນີ້ເປັນໄກ່ພໍ່ແມ່ພັນເນາະ ເຊິ່ງໜ້ອຍນັກລະຈະມີຄົນຂາຍແບບໄກ່ພໍ່ແມ່ພັນ. ລວມທັງໝົດທີ່ເອົານຳທາງອ້າຍເພິ່ນກະມີສອງກະສອບເຈົ້າ ແລ້ວກະກະຕຸ້ມໜຶ່ງ. ຫຼັງຈາກທີ່ໄດ້ເຄື່ອງລຽບຮ້ອຍແລ້ວ ອາລີຟາມກະພ້າວກັບມາທີ່ບ້ານເນາະເຈົ້າເນາະ ເພາະວ່າຢ້ານໄກ່ມັນຊັອກ ເພາະວ່າເຮົາໃສ່ກະສອບນຳ. ຮອດຮ້ານ ຫົວອາຫານ ອາລີຟາມກະຈັດໄປເລີຍເຈົ້າເນາະ ມີຮຳແດ່ ມີສາລີແດ່ ແລ້ວກະຫົວອາຫານນຳເຈົ້າ ປະສົມໃສ່ກັນ. ໃນທີ່ສຸດອາລີຟາມກະມາຮອດເຮືອນເຈົ້າເນາະ ຈົນຮອດຄ່ຳພຸ້ນແຫຼະ ໄປກະຊ່ວງແລງໆເນາະ ເພື່ອແວະຫັ້ນແວະນີ້ແດ່ເຈົ້າເນາະ ກໍພໍດີຮອດຄ່ຳເລີຍເຈົ້າ. ມາຮອດເຮືອນ ນ້ອງໆກໍພາກັນຊ່ວຍຂົນລົງໄປປ່ອຍຢູ່ໃນຄອກ. ອັນນີ້ແມ່ນລາຍຈ່າຍທັງໝົດທີ່ອາລີຟາມຊື້ເຄື່ອງໃນມື້ນີ້ເນາະເຈົ້າເນາະ. ສຳລັບລ້ຽງໄກ່ ແລະ ຫົວອາຫານ ຕົກເປັນເງິນຢູ່ທີ່ 4,470,000 ກີບເຈົ້າ. ເຫດໃດອາລີຟາມຈຶ່ງເຮັດແນວນີ້? ເພາະວ່າລູກຄ້າຖາມຕະຫຼອດເຈົ້າເນາະ ວ່າແນວພັນໄກ່ລາດນີ້ມີບໍ່? ເຫັນເພິ່ນຖາມຫຼາຍເນາະ. ອາລີຟາມກະອະນຸບານໄກ່ນີ້ມັນແຂງແຮງ ລູກຄ້າກໍມັກເຈົ້າເນາະ. ນອກຈາກໄກ່ດຳແລ້ວ ລູກຄ້າຍັງຢາກໄດ້ໄກ່ລາດເນາະ. ອາລີຟາມກໍເລີຍຕັດສິນໃຈລອງເຮັດຕື່ມອີກເຈົ້າເນາະ. ຄວາມຈິງລະວຽກຢູ່ຟາມນີ້ໂຄດຫຼາຍເລີຍເຈົ້າເນາະ. ເຮັດຕູ້ຟັກໄຂ່ ເຮັດຕູ້ອະນຸບານນີ້ກໍບັກຫຼາຍໆ ແຕ່ກໍຍາດເວລາສ່ວນໜຶ່ງນີ້ມາເຮັດໂຕນີ້ນຳຕື່ມເຈົ້າເນາະ. ຫວັງວ່າທຸກໆທ່ານຊິອຸດໜູນອາລີຟາມເດີເຈົ້າເດີ. ອາລີຟາມຊິລອງເຮັດເບິ່ງເຈົ້າເນາະ ຊິພະຍາຍາມຂະຫຍາຍຫຼາຍໆ ເພື່ອຕອບສະໜອງສິນຄ້າໃຫ້ລູກຄ້າເນາະ ໂດຍສະເພາະແມ່ນແນວພັນນີ້ເຈົ້າເນາະ. ນອກຈາກນັ້ນ ອາລີຟາມກໍຈະຫາຢາມາຢອດໃຫ້ລູກຄ້າເມື່ອເວລາທີ່ປ່ອຍເຄື່ອງອອກໄປເຈົ້າ. ແຕ່ແນ່ນອນ ແນວພັນນີ້ຕ້ອງແຂງແຮງແນ່ນອນ ເພາະວ່າອາລີຟາມມີປະສົບການດ້ານນີ້ມາແລ້ວເນາະ. ເຫດຜົນທີ່ອາລີຟາມຊື້ພໍ່ແມ່ພັນມານີ້ມັນໄວເນາະເຈົ້າເນາະ. ແນ່ນອນວ່າຄ່າໃຊ້ຈ່າຍມັນຢາກສູງແດ່ໜ້ອຍໜຶ່ງ ແຕ່ຊື້ມາແລ້ວມັນໄຂ່ເລີຍ ອັນນີ້ຄືຂໍ້ດີ ແລະກໍມັນຫາຊື້ຍາກແດ່ເດີ ພໍ່ແມ່ພັນນີ້ເຈົ້າເນາະ. ອັນນີ້ທາງອ້າຍເພິ່ນໃຈດີ ເພິ່ນແບ່ງໃຫ້ຊື່ໆເຈົ້າເນາະ. ສຳລັບທ່ານໃດຢາກໄດ້ແນວພັນໄກ່ລາດ ທັກມາຫາອາລີຟາມເດີເຈົ້າເດີ ບັດນີ້ເດີ. ອາລີຟາມກໍຊິພະຍາຍາມເຮັດໃຫ້ມັນແຂງແຮງທີ່ສຸດເທົ່າທີ່ຈະເຮັດໄດ້ເຈົ້າເນາະ. ບາຍບາຍ ພົບກັນຮອບໃໝ່ເຈົ້າເດີ.